ໃນວັນທີ 19 ສິງຫາ 2026 ນີ້, ກະຊວງປ້ອງກັນປະເທດໄດ້ຈັດພິທີປາຖະກະຖາວັນລັດຖະທຳມະນູນແຫ່ງຊາດຄົບຮອບ 35 ປີ 15 ສິງຫາ 1991 ຫາ 15 ສິງຫາ 2026 ໂດຍການເປັນປະທານ ແລະ ປາຖະກະຖາຂອງສະຫາຍປະລິນຍາເອກ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ມີສະຫາຍພົນໂທ ວົງສອນ ອິນປານພິມ ເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີບັນດາສະຫາຍຄະນະນຳກະຊວງປ້ອງກັນປະເທດ, ກົມໃຫຍ່, ຫ້ອງວ່າການກະຊວງ, ຕາງໜ້າຄະນະພັກ, ຄະນະບັນຊາ, ບັນດາອົງການ, ກອງບັນຊາການ, ວິທະຍາຄານ, ໂຮງຮຽນ, ໂຮງໝໍ, ພ້ອມດ້ວຍນາຍ ແລະ ພົນທະຫານເຂົ້າຮ່ວມ. ໃນພິທີ, ສະຫາຍປະລິນຍາເອກ ກອງແກ້ວ ໄຊສົງຄາມ ໄດ້ຫວນຄືນປະຫວັດສາດ ແລະ ຄວາມໝາຍຄວາມສຳຄັນຂອງວັນລັດຖະທຳມະນູນແຫ່ງຊາດ, ໂດຍຍົກໃຫ້ເຫັນລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບທຳອິດ ໄດ້ຮັບການປະກາດໃຊ້ຢ່າງເປັນທາງການໃນວັນທີ 15 ສິງຫາ 1991 ເຊິ່ງເປັນສັນຍະລັກແຫ່ງໄຊຊະນະ ແລະ ຜົນງານໃຫຍ່ຫຼວງຂອງການປະຕິວັດ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ. ລັດຖະທຳມະນູນແມ່ນກົດໝາຍພື້ນຖານຂອງປະເທດຊາດ, ເປັນເຄື່ອງມືອັນສຳຄັນຂອງລັດ ເພື່ອຄຸ້ມຄອງເສດຖະກິດສັງຄົມ, ຮັບປະກັນສິດ ແລະ ພັນທະພື້ນຖານຂອງປະຊາຊົນລາວບັນດາເຜົ່າ. ລັດຖະທຳມະນູນແມ່ນໝາກຜົນລວມຍອດແຫ່ງສະຕິປັນຍາ ແລະ ການປະກອບຄວາມເຫັນຂອງປະຊາຊົນໃນທົ່ວປະເທດ ທີ່ສ່ອງແສງເຖິງເຈດຈຳນົງ ແລະ ຄວາມຕັດສິນໃຈຢ່າງແຮງກ້າ ທີ່ພ້ອມກັນສູ້ຊົນສ້າງປະເທດລາວໃຫ້ເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ຕະຫຼອດໄລຍະ 35 ປີຜ່ານມາ, ລັດຖະທຳມະນູນໄດ້ຮັບການປັບປຸງໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງການພັດທະນາປະເທດຊາດໃນແຕ່ລະໄລຍະ, ເປັນບ່ອນອີງໃນການສ້າງ ແລະ ປັບປຸງລະບົບກົດໝາຍໃຫ້ມີຄວາມເຂັ້ມແຂງ, ສ້າງໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກາຍເປັນປະເທດທີ່ຄຸ້ມຄອງດ້ວຍກົດໝາຍ, ເຮັດໃຫ້ເສດຖະກິດສັງຄົມມີການຂະຫຍາຍໂຕຢ່າງຕໍ່ເນື່ອງ, ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ. ໂອກາດດັ່ງກ່າວ, ສະຫາຍປະລິນຍາເອກ ກອງແກ້ວ ໄຊສົງຄາມ ຍັງໄດ້ຮຽກຮ້ອງໃຫ້ພະນັກງານນາຍ ແລະ ພົນທະຫານ ຕ້ອງໄດ້ສ້າງຄວາມຮູ້ຄວາມເຂົ້າໃຈ, ເຄົາລົບລັດຖະທຳມະນູນ, ກົດໝາຍຂອງລັດຢ່າງເຂັ້ມງວດ, ຕ້ານ ແລະ ສະກັດກັ້ນທຸກປາກົດການຫຍໍ້ທໍ້ ເພື່ອພ້ອມກັນປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ.